ຕຸລາ ກະຊິເປັນການຂອບບຸນຄຸນເນາະ ມາຍັງຄູອາຈານວິທະຍາກອນທີ່ໄດ້ຖ່າຍທອດຄວາມຮູ້ບົດຮຽນໃຫ້ແກ່ພວກເຮົານັກສົນນະກອນທຸກທ່ານເນາະ.